ເອົາຂຶ້ນບາດນີ້ ຊຸດທີສອງ. ນີ້ເປັນວົງໜຶ່ງທີ່ຊາລີເຄີຍຖ່າຍຫຼາຍເທື່ອຢູ່ສຳລັບປີນີ້. ຕັ້ງທຸກຄົນ ຕັ້ງສະຖານທີ່ນັ່ງ ໂອ້ ທາງໜ້ານະ ດຽວຊິເກັບພາບຕໍ່ເນື່ອງພີ່ນ້ອງ ມີໂຕະມີເຕັນ ຫຼາຍຄົນອາດຈະເຂົ້າໃຈໃນຄລິບນີ້. ຫາມໂຕະຫາມເຕັນທາງນີ້ເອົາ. ມື້ນີ້ມີຄລິບງານແຕ່ງເດີພີ່ນ້ອງເດີ ແຕ່ວ່າມື້ນີ້ເປັນມື້ກຽມງານ ມື້ກຽມງານ ມື້ອື່ນເປັນມື້ຫຼິ້ນ ມື້ນີ້ເປັນມື້ກຽມ ໃນໝູ່ບ້ານແຫ່ງໜຶ່ງທີ່ຊາລີເກັບພາບ ແລະ ຖ່າຍທຳໃນຕອນນີ້. ນີ້ເດ້ເຮືອນເຈົ້າສາວຫຼັງນີ້ ມີການກຽມຫຼາຍໆຢ່າງ ໂຕະເຕັນນີ້ ເພິ່ນຈະເອົາພວກອຸປະກອນໂຕະເຕັນ ອັນນີ້ບ່ອນສະຖານທີ່ ເຈົ້າບ່າວ ຖ້າເຈົ້າບ່າວເພິ່ນມານະ ຈະໄດ້ຢູ່ຈຸດນີ້ແຫຼະເຈົ້າບ່າວ. ອັນນີ້ພວກໝໍ້ ຕົ້ມອາຫານຕ່າງໆ ຈະມີເຂົ້າ ນີ້ແຫຼະເຂົາກຽມໃນງານພີ່ນ້ອງ. ມື້ອື່ນແຂກຄົນມາ ເຄື່ອງສຽງເປີດ ຟ້ອນຫຼິ້ນກັນມື້ອື່ນຫັ້ນແຫຼະພີ່ນ້ອງ ແຕ່ວ່າມື້ນີ້ເພິ່ນກຽມກັນ ກໍຖືວ່າໄດ້ເຫັນຂັ້ນຕອນທຳອິດຂອງງານພີ່ນ້ອງ ເພິ່ນກຽມກັນແບບນີ້. ນີ້ເດ້ ເຈົ້າສາວໜ້າຈະເຮືອນຫຼັງນີ້ແຫຼະ ນີ້ເດ້ ຜູ້ນີ້ແຫຼະເຈົ້າສາວ ນີ້ເຈົ້າສາວພີ່ນ້ອງ ຜູ້ຍ່າງລົງແລ້ວບັດນີ້. ເອົາ ມື້ອື່ນເດີພີ່ນ້ອງເດີ ງານດອງກໍຄືຈັດງານນະມື້ອື່ນ ເຂົາຟ້ອນກັນນະມື້ອື່ນ. ມື້ນີ້ເພິ່ນກຽມງານຊື່ໆ ມື້ນີ້ເອົາລົງໂຕະ ເອົາລົງເຕັນ ສະຖານທີ່ ໂຕະຕັ່ງນັ່ງຕ່າງໆ. ມື້ນີ້ຊາລີເກັບພາບອີກເທື່ອໜຶ່ງ ເບື້ອງຫຼັງການທຳງານລະບົບໃນງານນີ້ແຫຼະ ກ່ອນຊິເກີດຂຶ້ນງານ. ອັນນີ້ບໍ່ຮູ້ເພິ່ນຕົ້ມຫຍັງນີ້ ທັງຖ້ວຍທັງອັນນີ້ ຜູ້ສາວເພິ່ນໄດ້ນີ້ ປົບໝົດເລີຍນີ້ ເຂົ້າຂົ້ວ ເພິ່ນຂົ້ວເຂົ້າຂົ້ວນີ້ພີ່ນ້ອງ ໃສ່ລາບໃສ່ກ້ອຍຕ່າງໆ. ເອົາເຂົ້າຂົ້ວບັດນີ້ ນີ້ແຫຼະຂັ້ນຕອນໃນງານມື້ນີ້. ອັນນີ້ຄືເຮືອນເຈົ້າສາວ ນີ້ຄືເຈົ້າສາວບໍ່ນີ້ ປະເນີແມ່ນ ປະເນີດອງ. ນີ້ເດ້ ຜູ້ນີ້ແຫຼະບັດນີ້. ເອົ້າ ສາລີຖາມພາສາໝູ່ບ້ານ ປະເນີຊັ້ນ ມື້ອື່ນ ມື້ອື່ນງານຟ້ອນ ມື້ອື່ນນີ້ເຕັ້ນບັດນີ້. ເອົ້າ ກຽມກັນຫຼາຍໆຢ່າງ ດຽວຊິເກັບພາບຕໍ່ເນື່ອງພີ່ນ້ອງເນາະ. ຈຸດນີ້ຖ່າຍພໍສັ້ນໆໃຫ້ FC ໄດ້ຊົມບັນຍາກາດຕໍ່ເນື່ອງ ມື້ອື່ນເປັນມື້ງານ ເຂົາຫຼິ້ນກັນໃນມື້ອື່ນເດີພີ່ນ້ອງເດີ. ຕົວນີ້ເຕັນອີກຊຸດໜຶ່ງພີ່ນ້ອງ ເພິ່ນຈະຕັ້ງຂຶ້ນນັ້ນລະບັດນີ້ ເພື່ອຊິໄດ້ນັ່ງ ເພື່ອຊິໄດ້ກຽມ ເພື່ອຊິໄດ້ແລ້ວງານນີ້ ຂັ້ນຕອນຫຼາຍໆຄົນມາຊ່ອຍວຽກໃນຈຸດນີ້ພີ່ນ້ອງເດີ. ຢາກໃຫ້ FC ເຂົ້າໃຈນຳກັນ. ອີກໜຶ່ງຈຸດງານແຕ່ງງານນີ້ກໍຄືມື້ອື່ນ ມື້ນີ້ເປັນມື້ກຽມ. ມັນໝູ່ເຮົາໄດ້ ສະຖານທີ່ກາງເຕັນສອງຊຸດ ແລ້ວກໍມື້ອື່ນພີ່ນ້ອງເດີ ຂັ້ນຕອນຕໍ່ໄປ. ເອົາຂຶ້ນບາດນີ້ ຊຸດທີສອງ. ເອົາ ບາດນີ້ ດຽວລົງໄປທີ່ເຊກ່ອນພີ່ນ້ອງ ເກັບພາບຕໍ່ເນື່ອງໃນໝູ່ບ້ານ. ນີ້ຄືຂັ້ນຕອນທີ່ເຂົາກຽມງານໃນຈຸດນີ້. ເອົາປະມານນີ້ພີ່ນ້ອງເນາະ ແລ້ວຈະເກັບພາບຈຸດອື່ນໆໄປນຳສຳລັບໃນວິດີໂອນີ້. ອັນນີ້ນ້ອງໆເພິ່ນຕັກນ້ຳຫົດທາງເດ້ ທາງເດ້ ນີ້ເດ້ ທາງທີ່ເຂົາຂຶ້ນໄປໃນໝູ່ບ້ານນີ້. ແລ້ວນ້ອງເພິ່ນຈະຫົດໃຫ້ທາງນີ້ປຽກ ເພາະວ່າອັນນີ້ດິນຊາຍ ຊາຍເດ້ພີ່ນ້ອງ ກໍຄືປຽກແລ້ວດິນມັນຈະແໜ້ນຕົວນີ້ ກະລົດສາມາດຂຶ້ນໄປໃນງານແຕ່ງໄດ້. ຄັນວ່າເຂົ້າມາໃນໝູ່ບ້ານນີ້ຕ້ອງຜ່ານເສັ້ນທາງຈຸດນີ້ ກໍຄືຕ້ອງຂີ່ເຮືອ ຂ້າມໂດຍເຮືອ ໂດຍເສັ້ນທາງລັກສະນະແບບນີ້ພີ່ນ້ອງ. ໄດ້ເກັບພາບຕໍ່ເນື່ອງເດ້ ກ່ອນຊິຂຶ້ນໄປໝູ່ບ້ານ. ແລ້ວກໍຝັ່ງເຊຝັ່ງນີ້ ນີ້ ຂອງພຸ້ນກໍເອົາເບຍມາຝັ່ງນີ້ ໄດ້ເກັບພາບພີ່ນ້ອງ. ອັນນີ້ເຂົາເອົາເຄື່ອງມາແຕ່ເມືອງນະ ຫຼັກໆທີ່ໃນພາບຕອນນີ້ກໍຈະມີເບຍ ເຂົາເອົາເບຍໄປຂາຍໃນງານນັ້ນແຫຼະພີ່ນ້ອງ. ໄປຂາຍໃນງານແຕ່ງນັ້ນລະ ແຕ່ວ່າຕ້ອງຂ້າມມາແບບນີ້ໂດຍເຮືອ. ເຄື່ອງຂອງ ມີຂະໜົມເຂົ້າຕົ້ມ ມີເຄືອມ່ອນ ຂອງກິນຂອງຢູ່ຫຼາຍຢ່າງ. ບາດນີ້ເຮົາເຕັມເລີຍເດ້ ມີແຕ່ເບຍເລີຍ. ເຂົ້າໄປໃນເມືອງ ເອົາເຕັມເມືອງມາ ຂ້າມມາຝັ່ງນີ້ ຕ້ອງຜ່ານຂັ້ນຕອນແບບນີ້ແຫຼະ. ອໍ ເບຍຫຼາຍເກັດເນາະ ຈັກເກັດກໍອ້າຍໝົດນະ ຮອດ 100 ພຸ້ນ. ອໍ 100 ເກັດເດ້ທຸກຄົນ. ເປັນເບຍຫວຽດຕົວນີ້ ເບຍຫວຽດ ຈະເອົາໄປໃນງານນັ້ນລະ ແລ້ວຈະໃສ່ລົດຂຶ້ນ ບືນຂຶ້ນ. ບາດນີ້ອັນນີ້ມ່ອນໃຫ້ເອົາ ນ້ອງເພິ່ນມາແຕ່ລ້ຽງຄວາຍ. ເພິ່ນສີເຂົ້າເມື່ອກີ້ພີ່ນ້ອງ. ເຄື່ອງຈັກຊະນິດນັ້ນຕ້ອງໃຊ້ໄຟຟ້າເດ້. ນີ້ຄ້າຍກັບເຄື່ອງທາງນີ້ແຫຼະນີ້ ບ້ານທີ່ມີງານແຕ່ງພີ່ນ້ອງ ສະຫຼີເກັບພາບຕໍ່ເນື່ອງຫຼາຍໆຢ່າງນີ້ເດ້. ເຄື່ອງຄ້າຍກັບເຄື່ອງຕົວນີ້ແຫຼະ ແຕ່ວ່າຕ້ອງສຽບໄຟຟ້າ. ກະສາມາດພົບເຈີໃນເວລານັ້ນໆ ທີ່ເຂົາເຮັດວຽກໃນແບບນັ້ນ ສີເຂົ້າອອກຈາກເຂົ້າເປືອກກາຍເປັນເມັດເຂົ້າສານ. ພາມາເບິ່ງງານ ຝັ່ງງານອີກເທື່ອໜຶ່ງພີ່ນ້ອງນີ້. ພາມາເບິ່ງຝັ່ງງານອີກເທື່ອໜຶ່ງ ເພິ່ນກຽມກັນຫຼາຍໆຢ່າງເດ້ໃນມື້ນີ້. ອັນນີ້ເພິ່ນຕໍ່ໄຟແລ້ວນີ້ເດ້ ເພິ່ນຕໍ່ໄຟໄປ. ຝັ່ງນີ້ເຮົາເລີ່ມຂັ້ນຕອນຕຳເຂົ້າຄົວນີ້ແຫຼະ ຈຸດນີ້ທາງໜ້ານີ້ ກຸ່ມຜູ້ສາວໃນໝູ່ບ້ານນີ້ນັ້ນ ໝູ່ເພື່ອນຂອງເຈົ້າສາວ. ນີ້ເດ້ ນ້ອງໆນີ້ເລີ່ມມາຫຼາຍແລ້ວເດ້ ບັດນີ້ມື້ງານນີ້ແຮ່ງຫຼາຍກວ່ານີ້ອີກ ນ້ອງໆ. ເຂດບ້ານນອກບ້ານນາເຂົານິຍົມເບິ່ງ ນິຍົມ ຖືວ່າປະປົນກັບຜູ້ໃຫຍ່ຫຼິ້ນໃນງານເລີຍເດ້ພີ່ນ້ອງ. ສັງເກດມືກຽມນີ້ກໍຍັງມີຫຼາຍແລ້ວນີ້. ອັນນີ້ຈຸດໜຶ່ງເພິ່ນກຳລັງປະກອບຜ້າຕົວນີ້ ສິ້ນ ກ່ອນຊິເອົາໄປໃສ່ງານນີ້ ຜ່ານຂັ້ນຕອນແບບນີ້ກ່ອນ ແລ້ວກ່ອນຊິເອົາໄປຕຳ. ອີກຝັ່ງໜຶ່ງກໍກຽມງານ ຝັ່ງອື່ນໆໃນໝູ່ບ້ານກໍມີກິດຈະກຳຫຼາຍໆຢ່າງໃນເວລານີ້. ເອົາ ທຸກຄົນ ສາລີຕັດພາບມາທີ່ບ້ານ ສາລີຖ່າຍທຳໃນເຂດຈຸດນັ້ນ ກໍຖືວ່າຈຸດໜຶ່ງທີ່ຫ່າງຈາກຄວາມຈະເລີນ. ສາລີຮີບກັບຢູ່ບ້ານມີວຽກນີ້ແຫຼະ ໃນພາບຕອນນີ້. ນີ້ອີກໜຶ່ງຈຸດງານແຕ່ງງານກິນດອງເດີທຸກຄົນເດີ. ນີ້ສະຖານທີ່ເຂົາກຽມໄວ້ເດ້ ບ່ອນທຳຢູ່ຄົວກິນ. ນີ້ຄືເຮືອນເຈົ້າພາບຝ່າຍຍິງກັບເຮືອນເຈົ້າສາວ. ແຕ່ວ່າອັນນີ້ກະມື້ອື່ນ ມື້ວັນທີ 18 ນະ ສາລີຖ່າຍຕອນນີ້ວັນທີ 17 ທີ 18 ນີ້ມີງານ ມີດອງ ມີຕູ້ ທີມງານໝູ່ເພື່ອນສາລີລົງມາໃນຈຸດນີ້. ແຕ່ວ່າມື້ນີ້ສາລີຖ່າຍໃຫ້ເຫັນ ເພາະເປັນຂັ້ນຕອນເລັກໆນ້ອຍໆ ພີ່ນ້ອງ ບັນຍາກາດໃນເຮືອນໃນບ້ານຂອງສາລີເອງ. ພາມາເບິ່ງງົວຄວາຍກ່ອນນີ້ເດ້. ງົວເຂົາກຽມກັນເດ້. ມື້ນີ້ເປັນມື້ກຽມ ກຽມຫຼາຍໆຢ່າງຫັ້ນແຫຼະພີ່ນ້ອງ ເພາະວ່າມື້ອື່ນມີການຮ້ອງລຳທຳເພງລຳວົງ. ມື້ອື່ນນີ້ແຫຼະພີ່ນ້ອງ ກໍຄືວັນທີ 18 ມື້ງານ ມື້ນີ້ມື້ກຽມ. ອັນນີ້ງົວທີ່ເພິ່ນກຽມໄວ້ສຳລັບການທຳອາຫານມື້ອື່ນ. ງົວໂຕນີ້ກໍຈະໄດ້ກິນຕາມຮີດຄອງປະເພນີ ຜູ້ຄົນທີ່ມາຮ່ວມໃນງານຕ້ອງໄດ້ຮັບປະທານອາຫານຕ່າງໆ ຫຼັກໆກໍຈະມີຊີ້ນ ເນື້ອ ອາຫານ ຕ້ອງເອົາສັດພວກນີ້ໄປກິນໄປໃສ່ ພີ່ນ້ອງເນາະ. ເປັນຢ່າງໃດຢ່າງໜຶ່ງ ປັນເປັນປະເພນີໄປແລ້ວພີ່ນ້ອງ ສຳຄັນ. ອັນນີ້ກໍໂຕຄວາຍອີກໂຕໜຶ່ງ ນີ້ກໍນີ້ ອັນນີ້ກໍໃສ່ງານໃນການກິນຄືກັນ. ໂຕນີ້ກໍເອົາ ຢາກໃຫ້ FC ໄດ້ເຂົ້າໃຈນຳກັນອີກໜຶ່ງຈຸດ ເລື່ອງລາວງານແຕ່ງງານ ງານກິນດອງໃນຈຸດນີ້. ມື້ນີ້ເປັນມື້ກຽມ ພີ່ນ້ອງເນາະ ແລະ ມື້ອື່ນກໍຈະໄດ້ດຳເນີນການ. ມື້ນີ້ສາລີກັບໄປທີ່ໝູ່ບ້ານເມືອງຕົ້ນເດີພີ່ນ້ອງເດີ. ຫ່າງກັນປະມານ 30 ກວ່າກິໂລ ສາລີທ່ຽວເອົານະ ທ່ຽວບ້ານ ແລ້ວກໍກັບໄປພຸ້ນຄືເກົ່າ ທ່ຽວໄປບ້ານຄືເກົ່າ ປະມານຢູ່ 30 ສາລີທ່ຽວເອົາ ແລ້ວກັບໄປຖ່າຍຢູ່ພຸ້ນ ແລ້ວກໍເກັບພາບເລັກນ້ອຍ ພໍເຫັນຂັ້ນຕອນກ່ອນຊິຖ່າຍງານແຕ່ງໃນມື້ຈິງຈັງ ກໍຄືມື້ຟ້ອນລຳວົງ ອີກມື້ອື່ນນີ້ແຫຼະ ອີກມື້ດຽວນີ້ແຫຼະພີ່ນ້ອງເນາະ. ນີ້ແຫຼະສະຖານທີ່ຈຸດນີ້ ເຮືອນເຈົ້າສາວ ເຈົ້າພາບຝ່າຍຍິງ ເຈົ້າສາວ ຢູ່ບ້ານສາລີເອງ. ມື້ອື່ນກໍຈະມີການເປີດຢູ່ໃນນີ້ແຫຼະ ໄດ້ເກັບພາບແລ້ວພີ່ນ້ອງເດີ. ຊິເດີນທາງກ່ອນມື້ນີ້ ພາໝູ່ພາຄູ່ໄປເດີນທາງທີ່ບ້ານລະອໍ ງານແຕ່ງທາງພຸ້ນພີ່ນ້ອງເນາະ. ທາງພຸ້ນມື້ນີ້ນະເຂົາຈັດງານແລ້ວ ທາງນີ້ນີ້ເລີ່ມ ນີ້ຢູ່ບ້ານສາລີຖ່າຍເມື່ອຕົ້ນກໍເຂົາເລີ່ມກາງໂຕະກາງເຕັນສຳລັບບ້ານທາງນັ້ນ. ແຕ່ມາໃນມື້ນີ້ ເອົ້າ ບາດນີ້ເກັບພາບຢູ່ພຸ້ນພີ່ນ້ອງ ຕໍ່ເນື່ອງສອງບ່ອນໃນຄລິບດຽວ ບ້ານສາລີ ແລະ ບ້ານທີ່ຈະມຸ່ງໜ້າງານແຕ່ງຈິງຈັງມື້ນີ້. ຝັ່ງນີ້ກໍງານຄືກັນພີ່ນ້ອງ ອັນນີ້ກໍງານຄືກັນ ແຕ່ວ່າຝັ່ງເຈົ້າບ່າວນີ້ ບ້ານທີ່ຢູ່ຫ່າງກັນບໍ່ຫຼາຍຈາກບ້ານສາລີ 1 ກິໂລ. ອັນນີ້ກໍກຽມງານແຕ່ງຄືກັນ ແຕ່ວ່າອັນນີ້ຄືທາງເຈົ້າບ່າວ ເຈົ້າສາວທາງບ້ານແກ້ງຫ້ວຍປາ ຊິໄປພຸ້ນແລ້ວນີ້ເດ້. ຊ່ວງນີ້ນີ້ມີແຕ່ງານແຫຼະ ມື້ສອງມື້ນີ້ ສາລີເຂົ້າມາໃນຈຸດນີ້ຖືວ່າເຫັນງານແຕ່ງ. ສາລີກຳລັງຊິກຽມເດີນທາງນະ ສຳລັບຕອນເຊົ້າ 7 ໂມງຕອນນີ້ ແຕ່ວ່າມາພໍ້ມາເຈີຈຸດນີ້ ແລ້ວກໍເລີຍເກັບພາບໃຫ້ FC ໄດ້ຊົມ. ແບ່ງວຽກ ຊຸມນຸມກັນກ່ອນ ວາງແຜນເພື່ອຊິໄປທີ່ບ້ານເຈົ້າສາວພີ່ນ້ອງ ແລ້ວກໍກາງໂຕະກາງເຕັນໄວ້ຖ້ານີ້ນະ. ນີ້ແຫຼະບັນຍາກາດບາດນີ້ ເຂົາກຽມເດ້ ຜູ້ຫຼັກຜູ້ໃຫຍ່ນີ້ຖືວ່າກຽມກ່ອນຊິເດີນທາງ ກໍຄືຫຼັກໆກຽມນີ້ກໍຄືກິນເຂົ້າກິນນ້ຳ ຈັ່ງອອກເດີນທາງໄປ. ລົດຄັນໜຶ່ງ ລົດໃຫຍ່ນີ້ ທາງໜ້ານີ້ ສີດຳໆນີ້ແຫຼະນີ້ ໄປໝົດໝູ່ບ້ານ ຜູ້ໃຫຍ່ສູງສຸດໃນໝູ່ບ້ານໄປໂອບລົມ ແລ້ວກໍຢູ່ພຸ້ນນະຈັດງານ ຢູ່ພຸ້ນນະຈັດງານ. ນີ້ແຫຼະຂັ້ນຕອນທີ່ສາລີເຜີຍແຜ່ ແລະ ຖ່າຍທຳໃຫ້ເຫັນຕອນນີ້. ກຳລັງກິນເຂົ້ານະ ເຂົາກຳລັງກິນເຂົ້ານະພີ່ນ້ອງ ກ່ອນຊິໄປທີ່ບ້ານເຈົ້າສາວ ກິນເຂົ້າກັນກ່ອນຕອນເຊົ້າ ກຽມວຽກຕ່າງໆ. ອັນນີ້ຄືທາງເຂີຍ ຫຼືວ່າຝັ່ງເຈົ້າບ່າວໃນຈຸດນີ້ເດີພີ່ນ້ອງເດີ. ມື້ກາງໆນີ້ກໍຄືຢູ່ບ້ານສາລີທາງເຈົ້າສາວກະກຽມ ແຕ່ວ່າມື້ອື່ນນະມື້ຫຼິ້ນ. ອັນນີ້ນະມື້ນີ້ ມື້ແລງນະດອງຢູ່ບ້ານແກ້ງຫ້ວຍປາ. ຖ້າວ່າມີງານໂຕງານຫຍັງກໍໜ້າຈະໄດ້ຢູ່ພຸ້ນ ແຕ່ວ່າສາລີບໍ່ໄດ້ເກັບພາບຢູ່ພຸ້ນນະ ຖ່າຍທຳຈຸດນີ້ ໃນກຸ່ມໄວລຸ້ນນີ້ກິນເຂົ້າຄືກັນ ອັນນີ້ຝັ່ງນີ້. ເອົ້າ ບາດນີ້ ນີ້ ບາດນີ້ສາລີຕັດພາບມາຈຸດນີ້ ຄົນລະຝັ່ງ ຄົນລະຝັ່ງທາງນະ ກັບອັນບ່ອນທີ່ເຂົາກຽມງານອັນນີ້. ວົງນີ້ນີ້ມື້ອື່ນດອກອອກງານນະພີ່ນ້ອງ ສາລີເຄີຍເກັບພາບນີ້. ວົງນີ້ເປັນວົງທີ່ຢູ່ຫ່າງກັນບໍ່ຫຼາຍຈາກບ້ານສາລີ. ເພິ່ນໃສ່ສູດຕູ້ BV ແປດດອກ ແປດດອກ BV ນີ້ເດ້ ສູດຕູ້ເພິ່ນ. ຖ້າຜູ້ໃດຍັງບໍ່ເຄີຍເຫັນພີ່ນ້ອງ ວົງນີ້ນີ້ເປັນວົງໜຶ່ງທີ່ສາລີເຄີຍຖ່າຍຫຼາຍເທື່ອຢູ່ສຳລັບປີນີ້ ຢູ່ບ້ານສາລີ. ສ່ວນເຮືອນເຈົ້າບ່າວທີ່ເຂົາກຽມກໍຝັ່ງພຸ້ນນະ ມັນຫ່າງກັນບໍ່ຫຼາຍ ຕິດໆກັນນີ້ ແປດໃບດອກ ຄານິ ໂຕນີ້ 1200 ວັດ ດອກຄານິ. ແລ້ວກໍອັນນີ້ຄືລົດແກ່ເຄື່ອງສຽງຂອງເພິ່ນ ອັນນີ້ຄືສຽງກາງຂອງເພິ່ນ ອັນນີ້ສຽງກາງນີ້ດອກ 15 ໜຶ່ງກາງໜຶ່ງແຫຼມ ຈະຫຼວດ ນີ້ດອກ 15 ສຽງກາງກໍດອກລຸ້ນດຽວກັນ ແລ້ວກໍເບສກໍດອກລຸ້ນດຽວກັນ. ດຽວພາມາເບິ່ງພັງພາວເວີກ່ອນ. ອັນນີ້ພັງພາວເວີຂອງເພິ່ນນີ້ເດ້ ນີ້. ມື້ນີ້ນີ້ເພິ່ນເຮັດແປງໃໝ່ ກໍຄື ແຕ່ກີ້ເພິ່ນໃສ່ໂຕນີ້ ເຫຼັກນີ້ ບາດແລ້ວເພິ່ນເອົາອອກ ເອົາອອກແລ້ວກໍຈະມາປ່ຽນໃໝ່. ນີ້ຄືພາວເວີຂອງເພິ່ນ 2400 ໂຕນີ້ ຄັບເບດສີ່ດອກນະ ໂຕນີ້ເດ້ ຄັບເບດສີ່ດອກ. ແລ້ວກໍຝັ່ງນີ້ອີກ ບາດນີ້ຝັ່ງນີ້ ມີຫຍັງນີ້ ມີນາຂາວ ມີລຸ້ນນີ້ ອັນນີ້ຄັບເບດອີກນີ້ ໂຕນີ້ ໂຕນີ້ກໍຄັບເບດ ໂຕນີ້ ຖືວ່າສອງແທ່ນຄັບເບດ ຕູ້ແປດໃບພີ່ນ້ອງ ສະເໜີລະສອງດອກ. ໂຕນີ້ຄັບກາງ ໂຕນີ້ເພິ່ນຄັບກາງ ແລ້ວກໍເຄື່ອງປຸງຝັ່ງນັ້ນ. ມື້ນີ້ເພິ່ນກຽມ ເພິ່ນກຽມອອກງານ ມື້ອື່ນເພິ່ນເອົາອອກເຄື່ອງນີ້. ສາລີຮູ້ຈັກກັບເພິ່ນຢູ່ ມິກເຊີເພິ່ນໃສ່ໂຕນີ້ ໃສ່ໂຕນີ້ ແລ້ວກໍມີປັກໄຟນີ້ ມີຄອດ ມີປີຄອດໃນຊອງນະ. ແຕ່ກີ້ເພິ່ນໃສ່ແຕ່ຄອດສອງທາງ ບັດທີນີ້ເພິ່ນຊິເອົາຄອດສາມທາງນີ້ມາເປັນກາງ ແລະ ໂຕລຸ່ມນີ້ຊິເປັນເບດ ໂຕປີນີ້ກໍໃສ່ເດ້ ປີນີ້ເດ້ ໃສ່ຢູ່. ນີ້ຄືຂັ້ນຕອນໃນຈຸດນີ້ທີ່ສາລີເຜີຍແຜ່ເລື່ອງລາວທີ່ກ່ຽວກັບກຽມງານຕ່າງໆໃນຕົ້ນຄລິບ ແລ້ວກໍຢູ່ໃນກາງກະຊວງກຽມງານຢູ່ບ້ານສາລີ. ອັນນີ້ມາຕໍ່ໃນຈຸດນີ້ກໍຄືກຽມອອກງານ ແຕ່ວ່າມາໃຫ້ເບິ່ງເຄື່ອງສຽງກ່ອນ. ອັນນີ້ເປັນພວກສາຍຟົງສາຍໄຟ ສາຍສັນຍານລຳໂພງຂອງເພິ່ນ ແລະ ອັນນີ້ກໍຄືໝໍ້ຍົກ ບັດນີ້ໝໍ້ຍົກທີ່ແກ່ ປະມານນີ້ແຫຼະ. ບັດນີ້ ເອົ້າ ນີ້ຄືເຄື່ອງສຽງວົງນີ້ອີກວົງໜຶ່ງ. ຖ້າຜູ້ໃດທີ່ເຄີຍຊົມມາຫຼັງໆຫຼາຍຄລິບ ກໍຈະອາດຈະຈື່ເຄື່ອງປຸງພວກນີ້. ແລະ ທາງນອກນີ້ກໍຄືລົດ ອັນນີ້ລົດທີ່ແກ່ ແລະ ບັນທຸກເຄື່ອງສຽງຂອງທີມງານນີ້. ພີ່ນ້ອງເນາະ ຖ້າຜູ້ໃດຍັງຈື່ລົດຄັນນີ້ ກໍອາດຈະໄດ້ຊົມຄລິບມື້ອື່ນມື້ໜ້າເດີພີ່ນ້ອງເດີ. ຖ້າສາລີມີໂອກາດດີເໝາະສົມ ຈະເກັບພາບທີມງານນີ້ອອກງານ. ນີ້ຄືຊ່ວງທ້າຍຄລິບພີ່ນ້ອງ ສາລີເອົາປະມານນີ້ກ່ອນ. ອອກເດີນທາງໄປທີ່ບ້ານງານແຕ່ງ ກໍຄືເຂດບ້ານລະອໍ ຫ່າງອອກຈາກຈຸດນີ້ຫຼາຍກິໂລພີ່ນ້ອງ. ດຽວຕັດພາບຢູ່ພຸ້ນບາດນີ້. ເອົ້າ ຄລິບນີ້ເອົາປະມານນີ້ເນາະ ຂອບຄຸນຫຼາຍໆ. ຢູ່ພຸ້ນມື້ນີ້ງານພີ່ນ້ອງ. ເອົ້າ ບາດນີ້ເຈີກັນໃນຄລິບຕໍ່ໄປ ງານກິນດອງງານແຕ່ງເດີພີ່ນ້ອງເດີ.